ການເສບຢາເສບຕິດ, ທຸກຍ່ອມຍາກ, ມີການລັກເລັກຂະໂມຍນ້ອຍ, ມີການລັກໃຫຍ່ຂະໂມຍໃຫຍ່. ເຫັນບໍ່ລະ? ມີໂຈນຊອກຊຸມຢູ່ທຸກບ້ານ, ຊຶ່ງບໍ່ເຄີຍມີມາກ່ອນໃນປະຫວັດສາດ ນ້ອງບຸນຍໍ. ບ້ານເຮົາແຕ່ກ່ອນບໍ່ມີໂຈນແບບນີ້ນະ, ບໍ່ມີ. ແລະ ບໍ່ມີຄ້າຢາເສບຕິດໃນລະດັບໝູ່ບ້ານ. ໃນຕົວເມືອງມີໄໝ? ລຸງສຸນທະລາເປັນນັກຮຽນ, ເປັນປັນຍາຊົນ, ສະໄໝນັ້ນເຂົ້າຮຽນລີເຊ, ເລີ່ມຕົ້ນມັດທະຍົມ 1, parler français très bien ແລ້ວ. ແລ້ວກໍຮູ້ຈັກ lire, écrire, comprendre ພາສາຝຣັ່ງເສດແລ້ວ. ດັ່ງນັ້ນບໍ່ເຫັນ. ຂ້າພະເຈົ້າເຫັນໃນເມືອງມີຄົນເສບຕິດໄໝ? ເຮໂຣອິນໄມ່ມີ. ຂ້າພະເຈົ້າເຫັນຢ່າງຢາເສບຕິດທີ່ເຂົາກິນໃນລາວແຕ່ກ່ອນ, ຊາ, ສູບຊາ, ຂ້າພະເຈົ້າເຫັນ. ນັກຮຽນລຸ້ນຂ້າພະເຈົ້ານີ້ມີບາງຄົນລັກໄປສູບຊາ, ແຕ່ບໍ່ແມ່ນເຖິງເສບຕິດ. ສູບເພື່ອ ເຂົາຮ້ອງວ່າຟັນນີຫັ້ນນະ, ແບບຢາກໂຊອັບວ່າໂຕເອງເປັນຜູ້ໃຫຍ່ແລ້ວສູບຊາຫັ້ນນະ. ຂ້າພະເຈົ້າຖືກກິນຊາແລ້ວຂ້າພະເຈົ້າຊິລົ້ມ. ແລ້ວຕອນໜຶ່ງເຂົາຕົ້ມໃສ່ເປັດ, ຕອນຂ້າພະເຈົ້າອາຍຸ 14 15 ນີ້ແຫຼະ, ເຂົາຕົ້ມໃສ່ເປັດ, ຂ້າພະເຈົ້າບໍ່ຮູ້. ຂ້າພະເຈົ້າກໍໄປກິນສົບຕົ້ມເປັດໃສ່ນ້ຳຊາ, ໃສ່ໃບຊາ, ກິນແລ້ວຕາໂປຂຶ້ນມາ. ຂ້າພະເຈົ້າຖາມວ່າແມ່ນຫຍັງ, ສູເຮັດຫຍັງ? ເຂົາວ່າຕົ້ມໃສ່ຫົວນົກເຄົ້າ. ແມ່ນຫຍັງຫົວນົກເຄົ້າ? ໄປເບິ່ງແລ້ວແມ່ນໃບຊາ. ຕໍ່ໄປສູຢ່າເຮັດອີກ. ເທົ່ານັ້ນແຫຼະ. ຂ້າພະເຈົ້າບໍ່ເຄີຍແຕະຕ້ອງເລື່ອງຢາສູບ, ເລື່ອງຊາເລີຍ ພີ່ນ້ອງ. ເຫັນບໍ່ລະ? ເຫຼົ້າຢາປະແປ້ງກໍຈົນໄດ້ລູກໄດ້ເມຍຈັ່ງໄດ້ກິນ. ຂ້າພະເຈົ້າບໍ່ເຄີຍກິນເດ້. ເຫັນບໍ່? ນີ້ແຫຼະ ບ້ານເມືອງເຮົາແຕ່ກ່ອນບໍ່ໄດ້ເປັນແນວນີ້. ມີນິໄສມາລະຍາດດີ, ບໍ່ມີການລັກສົກໝົກຫໍ່, ຄວາມຊື່ສັດ, ຄວາມເຄົາລົບ, respect ນີ້ນະ ສຸດຍອດ. ດຽວນີ້ 12 ປີກິນຢາບ້າແລ້ວ, ຄ້າປະເວນີແລ້ວ, ດຽວນີ້ນະ. ນີ້ ສະໄໝກ່ອນບໍ່? ຂ້າພະເຈົ້າອາຍຸ 12 ປີອອກຈາກບ້ານ ໄປເຂົ້າລີເຊແລ້ວ, ເວົ້າພາສາເປັນແລ້ວ, ກັບມາບ້ານຕອນອາຍຸ 15 ເວົ້າພາສາເປັນແລ້ວ. Très bien français ແລ້ວ, parler très bien, je parle parfaitement français ແລ້ວ. ອັນນັ້ນມັນເປັນຜົນປະໂຫຍດທີ່ມາປະເທດການາດາບໍ່ໄດ້ຮຽນ. ເວົ້າເປັນໂລດ. ໄປເຂົ້າໄຮສະຄູລໂລດ. ນີ້ ໄປເສັງເຂົ້າປີທີ 4 ໄດ້ໂລດ ຂ້າພະເຈົ້າ. ຮຽນ 3 ເດືອນ 4 ເດືອນກໍເສັງເອົາມັດທະຍົມ 5 ໂລດ. ນັ້ນ ຄວາມຮູ້ຈາກປະເທດລາວໄດ໋ນີ້ ມັນເປັນຄຸນປະໂຫຍດຕໍ່ຂ້າພະເຈົ້າໄດ໋ ພີ່ນ້ອງ. ມັນເປັນຄຸນປະໂຫຍດທີ່ສຸດ. ຂອບໃຈນ້ອງຈັນທະວີເດີ ທີ່ໃຫ້ກຳລັງໃຈມາເນາະ. ເອົາ ນ້ຳຊາ ກາເຟ ກ່ອນໄປທ່ຽວມື້ອື່ນເດີ. ມື້ອື່ນໄປລະ ຂຶ້ນຍົນລະ. ຂອບອົກຂອບໃຈຫຼາຍໆເດີນ້ອງຈັນທະວີເດີ. ສຸຂະພາບເຂັ້ມແຂງ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ໃຫ້ໂຊກໃຫ້ລາບເດີນ້ອງເດີ. ຂອບໃຈຫຼາຍໆ. ນີ້ຄືພີ່ນ້ອງ ໃຫ້ຄິດເບິ່ງ ການກະທຳຂອງພວກເຂົານັ້ນ ມັນກະທຳຕໍ່ບ້ານຕໍ່ເມືອງ ແລ້ວເຂົາກ່າວຮ້າຍໃສ່ເຮົາ ເຂົາໂຈມຕີ ເຂົາໃສ່ຮ້າຍ ວ່າລະບອບເກົ່າເນົ່າເໝັນຈັ່ງຊັ້ນຈັ່ງຊີ້. ແຕ່ພວກທ່ານໄປທຽບເບິ່ງດູລະ ແມ່ນໃຜເນົ່າເໝັນ ແມ່ນໃຜເລວຮ້າຍກວ່າກັນ ແມ່ນໃຜຊົ່ວກວ່າກັນ ກໍໄປເບິ່ງຕິ. ໄປເບິ່ງຕິ ໄປປຽບທຽບມາຕິ. ຈາກບໍ່ມີແມ່ຈ້າງ ມີແມ່ຈ້າງ, ຈາກບໍ່ມີຢາເສບຕິດ ມີຢາເສບຕິດ, ຈາກບໍ່ມີຄົນຂີ້ລັກ ມີຄົນຂີ້ລັກເຕັມບ້ານເຕັມເມືອງ, ຈາກບໍ່ມີຄໍຣັບຊັນ ດຽວນີ້ຄໍຣັບຊັນເຕັມບ້ານເຕັມເມືອງ. ຈາກແຕ່ກ່ອນມີເອກະລາດ ດຽວນີ້ຖືກແກວຄຸມຫົວ ງວມຫົວໄວ້ນະ, ຖືກເຈັກເຂົ້າມາແຊກແຊງເບິດ. ບ່ອນໃດກໍມີແຕ່ເຈັກ ບ້ານເຈັກເມືອງເຈັກ ອ້າງຄຳວ່າສຳປະທານ. ບ່ອນໃດເຈັກເອົາ ມັນວ່າສຳປະທານ. ມັນແມ່ນບ້ານພໍ່ບ້ານແມ່ຂອງເຈັກຫວາ? ເປັນຫຍັງພວກເຈົ້າບູຊາເຈັກ? ປະຊາຊົນປາກບໍ່ໄດ້. ລັດຖະບານຄູ່ມື້ນີ້ເປັນລັດຖະບານໂຈນ ຂາຍກິນກ່ອນມັນຕາຍ. ດັ່ງນັ້ນໃຫ້ມັນຕາຍແບບທໍລະມານ, ມັນຕາຍແບບຍາກໆ, ມັນຕາຍທຸກຕາຍຍາກ, ມັນຕາຍລຳບາກກາກຳພວກລັດຖະບານອັນນີ້. ນັບຕັ້ງແຕ່ເທິງຮອດລຸ່ມ ໃຫ້ມັນຕາຍແບບທໍລະມານ ໃຫ້ມັນເປັນເວນເປັນກຳ. ສາທຸເດີ ນ້ຳວັດອົງຕື້ເດີ ນ້ຳສາບານວັດອົງຕື້ ຂໍໃຫ້ສັກສິດ ເຮັດໃຫ້ພວກນີ້ນະ ມັນຕົກທຸກໄດ້ຍາກ ມັນລຳບາກກາກກຳ ມັນເປັນເວນເປັນກຳ ຈອດຮອດມື້ມັນຕາຍ ໄປຮອດໂລກໜ້າກໍໃຫ້ມັນເປັນເວນເປັນກຳຢູ່ຫັ້ນ. ຂ້າພະເຈົ້າຈະສາບແຊ່ງມັນແບບນີ້. ຂໍໃຫ້ດວງວິນຍານຂອງບັນພະບຸລຸດທຸກຕົນທຸກອົງ ຈົ່ງສະໜັບສະໜູນແນວຄິດຂອງຂ້າພະເຈົ້າ. ສະບາຍດີນ້ອງຈອນ. ນີ້ ດັ່ງນັ້ນພີ່ນ້ອງ ຄວາມຈິງອັນນີ້ ຂ້າພະເຈົ້າຢາກໃຫ້ລູກຫຼານລາວນີ້ຟັງແລ້ວ ໄປຄົ້ນຄວ້າພິຈາລະນາຫາຄວາມຈິງວ່າຈິງຫຼືບໍ່. ບໍ່ຕ້ອງໄປເບິ່ງຍາກ ພະເຈົ້າແຜ່ນດິນບໍ່ມີລົດຈັກຄັນ ບໍ່ມີບ້ານຈັກຫຼັງ ບໍ່ມີເມຍນ້ອຍຈັກຄົນ ອົງມະເຫສີອົງຄົນດຽວ ອົງດຽວ ເຂົາໄປຂ້າໄປແກງຈົນບໍ່ເຫັນກະດູກ ບໍ່ເຫັນຊາກສົບ. ຢູ່ໃສຄວາມເປັນທຳ? ຢູ່ໃສມະນຸດສະທຳ? ຢູ່ໃສສິນລະທຳຂອງຜູ້ນຳເຈົ້າລາວແດງ? ຖ້າມຶງໃຈກ້າ ມຶງໃຈແນ່ນະ ສົ່ງຊາກສົບຂອງພະເຈົ້າຊີວິດກັບມະເຫສີມາແມ້. ບັກທອງລຸນ ບັກສັນດານສັດ ບັກສັນດານໝາ. ຄວາມຊົ່ວ ຄວາມໃຈດຳອຳມະຫິດຂອງມຶງ ບັກສອນໄຊ ມຶງເປັນນາຍົກໝາໝາ, ບັກທອງລຸນ ມຶງເປັນປະທານປະເທດໝາໝາ. ສັນດານສັດໃນໂລກນີ້ເຂົາບໍ່ທຳກັນ. ຂ້າພະເຈົ້າຂໍທວງຖາມເປັນທາງການຕໍ່ບັກທອງລຸນ ແລະ ບັກສອນໄຊ. ມຶງຈະໄປເວົ້າຢູ່ໃສ? ປາກມຶງກະເນົ່າ ປາກມຶງກະເໝັນ. ໂລກນີ້ລັງກຽດຄົນປະເພດນີ້. ສະບາຍດີ ຣອນນີ. ມັນຈະປິດບັງປານໃດ? ມັນຈະເຊື່ອງຊ້ອນປານໃດ? ຄວາມຊົ່ວຂອງມັນກະເນົ່າອອກມາ ເໝັນອອກມາທຸກທີ. ລູກຫຼານລາວໃນປະເທດຕື່ນໂຕຊະ. ຮູ້ຊະຄວາມຈິງຫັ້ນນະ. ຮູ້ເມື່ອຊະ. ລໍໂອກາດ ລໍຮ່ວມມື. ແນວໃດກໍຢູ່ບໍ່ໄດ້ແຫຼະ ລະບອບນີ້ນະ. ເພາະວ່າອາເມລິກາເຂົ້າຂະເໝນແລ້ວພີ່ນ້ອງ. ອາເມລິກາໄປຂະເໝນແລ້ວ. ເຮືອລົບເຂົາຈອດແລ້ວ. ຂະເໝນຊິປ່ຽນຄ້າຍແລ້ວພີ່ນ້ອງ. ຖິ້ມຈີນແລ້ວນະ. ຈີນນີ້ເນຍ ໝົດແລ້ວ ໝົດແລ້ວເດີ. ຂອບໃຈຫຼາຍໆເດີ ໂຣລັງທອງ. ຂອບໃຈທີ່ໃຫ້ກຳລັງໃຈມາຄົບຮອບ 53 ປີເນາະ. ນີ້ແຫຼະ. ດັ່ງນັ້ນພີ່ນ້ອງ ຄັນຂະເໝນໄປແລ້ວ ລາວແດງກໍໄປ ແກວມັນກໍໂອເຄນຳອາເມລິກາແລ້ວເດີ. ຍີ່ປຸ່ນກໍໂອເຄນຳອາເມລິກາແລ້ວ, ໄຕ້ຫວັນກໍໂອເຄນຳອາເມລິກາແລ້ວ, ຟີລິບປິນກໍໂອເຄນຳອາເມລິກາແລ້ວ, ເກົາຫຼີໃຕ້ກໍໂອເຄນຳອາເມລິກາແລ້ວ. ເຈົ້າຊິເອົາຫຍັງອີກ? ບາງຄົນໄປຈົ່ມວ່າຕັ້ງແຕ່ວ່າອາເມລິກາກົດດັນເກົາຫຼີໃຕ້ ເປັນເລື່ອງປົກກະຕິ, ເຂົາເຈລະຈາກັນຕໍ່ລອງກັນ. ຖ້າຢາກໃຫ້ຊ້ອມລົບ, ຖ້າຢາກໃຫ້ຊ່ວຍເຫຼືອການທະຫານ, ຄຸນກໍຕ້ອງຈ່າຍໃຫ້ມັນຄຸ້ມຄ່າ. ອາເມລິກາຈ່າຍເພື່ອຄຸນ, ເພື່ອປົກປ້ອງຄວາມໝັ້ນຄົງຂອງຄຸນມາກີ່ປີແລ້ວ. ມັນເລື່ອງປົກກະຕິ. ຄືລຸງມາກິນເຂົ້າບ້ານລຸງ, ມາຈັດງານຢູ່ບ້ານລຸງນີ້. ມື້ໃດກໍລຸງອອກຄ່າລາບ, ຄ່າກ້ອຍ, ຄ່າເຫຼົ້າ, ຄ່າຢາຊິໄດ້ບໍ່? ໝູ່ຄູ່ກໍຕ້ອງອອກກັນຕິ, ຜູ້ລະເລັກຜູ້ລະນ້ອຍ. ຕ້ອງຖືມາຕິດໄມ້ຕິດມືຕິ, ແມ່ນບໍ່ລະ? ແມ່ນບໍ່ ໂລລັງ? ປົກກະຕິ, ເຂົາຮ້ອງວ່າປົກກະຕິ, ໄມ່ໃຊ່ຄວາມເລວຮ້າຍອັນໃດ. ມັນເປັນເລື່ອງປົກກະຕິທີ່ຕ້ອງບອກກັນ, ເຕືອນກັນ ແລະ ກົດດັນກັນໃຫ້ຈ່າຍ, ໃຫ້ຍອມຮັບຄວາມຈິງ. ນີ້ ອັນນີ້ແຫຼະ. ດັ່ງນັ້ນພີ່ນ້ອງ, ບໍ່ແມ່ນຫຍັງ, ບໍ່ມີຫຍັງໃນກໍໄຜ່. ເຖິງເວລາແລ້ວ, ຜະເດັດການຈົບ. ຈີນມັນຫາທາງໄປແລ້ວ, ມັນບໍ່ມີບ່ອນໄປຂາຍແລ້ວ. ມັນຊິໄປທາງໃດ? ຍີ່ປຸ່ນຂຶ້ນມາແຮງ, ໂຕໂຍຕ້າກໍມາ, ອີ່ຫຍັງກໍມາ, ມາແຮງໃນຍີ່ປຸ່ນນະ. ບໍ່ໄດ້ຍອມເຈົ້າງ່າຍໆເດີ. ຍີ່ປຸ່ນເຮັດແນວໃດ? ໄປຊື້ ໄປເຊັນສັນຍາກັບ BYD ເອົາ BYD ມາຢູ່ໃຕ້ການອັນນັ້ນ, ບໍ່ໃຫ້ເຈົ້າມາເກີນຂ້ອຍ. ນັ້ນແຫຼະ. ນອກຈາກນັ້ນແລ້ວ, ຍີ່ປຸ່ນຜະລິດໂຕອື່ນອີກ ດີກວ່າ BYD ອີກ. ຈີນຕົກອັບ, ຈີນຕົກອັບເບິດ, ເອົາໄປມາຂາຍບໍ່ອອກ, ລົ້ນຕະຫຼາດ. ແຕ່ຂອງຍີ່ປຸ່ນຂາຍໄດ້ເສີຍ, ໂຕໂຍຕ້າຂາຍເສີຍ, ຮອນດ້າຂາຍເສີຍ. ຂອງຍີ່ປຸ່ນເປັນຂອງດີຢູ່ຕະຫຼອດ, ເປັນຂອງນິຍົມຢູ່ຕະຫຼອດ. ນີ້ ອາເມລິກາກັບຍີ່ປຸ່ນ ເຂົາຈັບມືກັນແໜ້ນໜຽວ. ນີ້ແຫຼະ ໂລກນີ້ກຳລັງຈະເຫັນວ່າກຳລັງປ່ຽນໄປ. ຢູເຄຣນ ໃນຕອນນີ້ ກ່ອນລົງທ້າຍ ຂ້າພະເຈົ້າຈະບອກຢູເຄຣນວ່າ ຢູເຄຣນນັ້ນເອົາສົງຄາມໄປເຖິງມອສກູ ເບິດມື້ເບິດຄືນ ມອສກູຕ້ອງຢູ່ພາຍໃຕ້ຄວາມມືດມົນ, ຄວາມອົນລະຫົນ, ຄວາມບໍ່ປອດໄພ, ຄວາມບໍ່ໝັ້ນຄົງ. ເມື່ອກ່ອນ ໂຊວຽດຣັດເຊຍນັ້ນກົດດັນແຕ່ຢູເຄຣນຝ່າຍດຽວ, ຍິງໃສ່ແຕ່ກຸງຄຽບຢ່າງດຽວ. ບາດນີ້ຄຽບຈັດການອ້າຍຣັດເຊຍ ທ້າວປູຕິນລົງຢູ່ບັງເກີ, ປະຊາຊົນເດືອດຮ້ອນ. ແລ້ວບໍລິສັດຂອງ ຄ້າຍໆກັບອາມາຊອນນີ້ ເຂົາວ່າ ເຣບາຣີ ບໍ່ແມ່ນຫຍັງເພິ່ນເວົ້ານະ ຊື່ອີ່ຫຍັງກໍຊື່ຍາກໆເນາະ. ແລ້ວກໍບ່ອນເກັບສາງເຄື່ອງທີ່ຄ້າຂາຍ ມີທັງປືນ ມີທັງອາວຸດ ມີທັງເຄື່ອງອຸປະກອນທະຫານ. ຢູເຄຣນຈັດການໄຟໄໝ້ວອດໄປທົ່ວປະເທດ ພີ່ນ້ອງ. ນ້ຳມັນກໍເສັດ, ໄຟຟ້າກໍເສັດ, ເຄື່ອງອາຫານການກິນກໍເສັດ, ເງິນຄຳທະນາຄານເສັດ. ຣັດເຊຍເປັດຫງ່ອຍ ແລະ ອຳມະພາດໄປທັງປະເທດແລ້ວ. ດຽວນີ້ປູຕິນຍອມຮັບວ່າຍາກແລ້ວ ຊິໃຊ້ລູກນິວເຄລຍອອກມາ, ຂົນລົດນິວເຄລຍອອກມາ, ຢູເຄຣນກໍເຫັນໂລດ. ເອົາບໍ່ທັນໄດ້ຍິງຊ້ຳນະ, ອາດຈະໂດຣນຂອງຢູເຄຣນລົງໃສ່ແລ້ວ ລູກນິວເຄລຍນີ້. ດັ່ງນັ້ນຕ້ອງຍ້າຍພຸ້ນຍ້າຍພີ້ ໄປລີ້ບ່ອນຫັ້ນ ໄປລີ້ບ່ອນນີ້. ຂ້າພະເຈົ້າວ່າຢູເຄຣນຮູ້ແລ້ວວ່າມັນຢູ່ໃສ. ອັນນີ້ແຫຼະ ຈະຈັດການໃຫ້ມັນໄດ້. ດັ່ງນັ້ນຣັດເຊຍດຽວນີ້ ເພິ່ນວ່າຜູ້ໃດສ້າງກຳກະທຳເວນ ກະທຳເຂັນ, ເວນກຳຕາມສະໜອງທັນທີ. ມັນເຖິງຄາວແລ້ວທີ່ຣັດເຊຍຈ່າຍລາຄາ, ຣັດເຊຍອ່ອນແອເປ້ຍຫຼ້ອຍລົງແລ້ວ. ເຮັດສົງຄາມກັບຢູໂຣບ, ເຮັດສົງຄາມກັບນາໂຕ, ເຂົາກໍບໍ່ຢ້ານເຈົ້າແລ້ວ. ເຂົາບໍ່ຢ້ານໃດ໋. ຢູໂຣບເຂົາບໍ່ຢ້ານໃດ໋. ເຢຍລະມັນຕຽມທະຫານ 5 ລ້ານຄົນພ້ອມຮັບມື. ໂປແລນຕຽມທະຫານ 3 ລ້ານຄົນພ້ອມຮັບມື. ຢູເຄຣນເປັນບົດຮຽນອັນໃຫຍ່ສຳລັບສົງຄາມຄັ້ງນີ້. ຢູໂຣບຄາດບໍ່ເຖິງວ່າຢູເຄຣນຈະຕໍ່ກອນກັບຣັດເຊຍໄດ້ຂະໜາດນີ້. ຣັດເຊຍ ປູຕິນກໍຄິດບໍ່ເຖິງວ່າເຊເລັນສກີ ຈາກນັກຕະຫຼົກ ຈາກອາຈານຕະຫຼົກ ກາຍມາເປັນນັກຮົບທີ່ກ້າຫານ, ກາຍມາເປັນຜູ້ທີ່ເຂັ້ມແຂງ ແລະ ກາຍມາເປັນປະເທດຕໍ່ກອນ, ກາຍມາເປັນປະເທດຜູ້ອາວິດ ຜະລິດອາວຸດສົ່ງນອກປະເທດ. ຈາກຂໍປະເທດນັ້ນ ຂໍປະເທດນີ້, ດຽວນີ້ຢູເຄຣນຜະລິດອາວຸດສົ່ງນອກ, ໂດຣນ ອັນປ້ອງກັນໄພທາງອາກາດ, ປ້ອງກັນຊາຮິດ. ຢູເຄຣນຈັດສົ່ງຟລາມິງໂກ, ປລານິເຊຍ, ໂອ້ ຫຼາຍ ຫຼາຍຊະນິດ ພີ່ນ້ອງ, ຜະລິດອອກມາເຕັມປະເທດ ແລ້ວຈະສົ່ງໄປທຳລາຍຣັດເຊຍເທົ່າໃດກໍໄດ້, ເອົາທັງເວັນ ເອົາທັງຄືນກໍໄດ້. ນີ້ ເວນກຳຕາມສະໜອງຣັດເຊຍແລ້ວ ແມ່ນບໍ່ ນ້ອງຈອນ? Le Japon produit les véhicules électriques le plus fermement de la concurrence des véhicules électriques chinois. ແມ່ນແລ້ວ ນັ້ນ. ດັ່ງນັ້ນ ອາເມລິກາກັບຍີ່ປຸ່ນນີ້ຈະຕ້ອງຈັບມືກັນໃຫ້ແໜ້ນ. ນີ້ L'Ukraine faisait autrefois partie de l'Union soviétique. Ses habitants connaissent tous sur les armes russes. ແມ່ນແລ້ວ ກໍແຕ່ກ່ອນມັນຜະລິດຢູ່ໃສ? ກໍຜະລິດຢູ່ກຽບຫັ້ນແຫຼ້ວ, ນິວເຄລຍກໍຢູ່ກຽບຫັ້ນແຫຼະ. ດັ່ງນັ້ນ ຢູເຄຣນນັ້ນ ເຂົາ possession ເລື່ອງ connaissance ເລື່ອງຄວາມຮູ້ ເລື່ອງຄວາມເຂົ້າໃຈ ແລະ engineer ຫຼາຍທີ່ສຸດກໍຢູ່ກຽບຫັ້ນແຫຼະ, ປັບໂຕໄວທີ່ສຸດກໍຢູ່ກຸງຄຽບນັ້ນແຫຼະ. ຄົນລາວໄປຮຽນກໍຮຽນຢູ່ກຽບນັ້ນແຫຼະ. ນີ້ ດັ່ງນັ້ນ ຢູເຄຣນຈຶ່ງເປັນປະເທດທີ່ປັບໂຕໄວທີ່ສຸດ ແລະ ປະເທດນ້ອຍໆ ກ້າຕໍ່ກອນກັບຣັດເຊຍ. ທະຫານຣັດເຊຍຖືກຈັບ ຖືກຕາຍ ເປັນຫຼາຍແສນຄົນ ພີ່ນ້ອງ, ເປັນລ້ານແລ້ວ. ອຳມະພາດແລ້ວຣັດເຊຍນັ້ນນະ. ຖ້າຈົບສົງຄາມເມື່ອໃດ ປູຕິນນັ້ນອາດຈະຕິດຄຸກ, ອາດຈະຖືກທຳລາຍ, ອາດຈະຢູ່ບໍ່ໄດ້. ນີ້ ດັ່ງນັ້ນ ປູຕິນກັງວົນທີ່ສຸດວ່າຈະທຳຍັງໄງຈາກຈົບສົງຄາມນີ້. ແມ່ຮ້າງແມ່ໝ້າຍ ຄົນທີ່ຕາຍໄປເຂົາກໍຕ້ອງທວງຄ່າຊົດເຊີຍ. ທະຫານບາດເຈັບທັງຫຼາຍເຂົາກໍຕ້ອງທວງຄ່າຊົດເຊີຍ. ຕອນນີ້ປູຕິນສາລະວົນແລ້ວ, ຍອມຮັບຄວາມພ່າຍແພ້ໃນໃຈແລ້ວລະ. ຮູ້ແກ່ໃຈວ່າຕ້ອງພ່າຍແພ້ແນ່ນອນ. ອາເມລິກາ